ສະບາຍດີ ຂ້ອຍເປັນສາວລາວເດີ. ໃຜເຫັນຄລິບນີ້ກະຝາກຖາມແດ່ເນາະ ຄົນໄທເນາະ ອັນນີ້ຄືໝາກອີ່ຫຍັງເນາະ? ເຂົາບອກວ່າເປັນໝາກນາວ ໝາກນາວໃຫຍ່ ແຕ່ຂ້ອຍບໍ່ເຄີຍເຫັນເນາະ ເພາະບ້ານຂ້ອຍບໍ່ມີເນາະ. ອັນນີ້ຢູ່ຈັງຫວັດໃດເນາະ? ຢູ່ຈັງຫວັດໃດເນາະ? ໃຜຮູ້ຈັກວ່າຈັງຫວັດເຈົ້າຂອງບໍ່? ອັນນີ້ຄືໝາກນາວເນາະ ແບບວ່າມັນໃຫຍ່ແຮງເນາະ ກຳລັງເຄີຍເຫັນເນາະ. ຂ້ອຍເຫັນທີແລກຂ້ອຍກໍ ແມ່ນບໍ່ໝາກນາວ ຂ້ອຍກໍງົງໆເນາະ ຂ້ອຍວ່າ ໝາກນາວອີ່ຫຍັງຄືມັນໃຫຍ່ຂະໜາດນີ້? ເຂົາວ່າ ເຂົາກິນຈັ່ງໃດ? ເຂົາວ່າເອົາໄປກິນກັບສົ້ມເນາະ ຕຳແຈ່ວ ແຈ່ວຈິ້ມເນາະ. ເພິ່ນບອກວ່າໃຫ້ໄປກິນກັບອັນນັ້ນ ແດງມະນາວໂຊດາ ເພິ່ນວ່າແຊບເນາະ ໄປກິນກັບໝາກແດງ ນ້ຳແດງມະນາວໂຊດາແຊບ ເພິ່ນແນະນຳເນາະ. ແຕ່ຂ້ອຍກຳລັງຊິເຄີຍກິນຄັ້ງແລກເນາະ. ດຽວຖ້າຂ້ອຍເຮັດນ້ຳແດງມະນາວໂຊດາ ແລ້ວຂ້ອຍຊິມາເຮັດຄລິບໃຫ້ເບິ່ງເດີ. ອັນນີ້ແຄ່ ໃຜເຫັນຄລິບນີ້ກະຝາກກົດໄລກົດຕິດຕາມຂ້ອຍເດີ. ຕອນນີ້ຂ້ອຍກຳລັງເຮັດຊ່ອງຢູທູບຫຼິ້ນເນາະ ຢາກມີຜູ້ຕິດຕາມ 1000 ຄົນເນາະ. ຮັກທຸກຄົນເດີ. ຄົນໄທກໍເປັນຄົນໃຈດີໜ້າຮັກເນາະ ແບບເພິ່ນມີຫຍັງບາງເທື່ອເພິ່ນ ຂອງແປກໆໃໝ່ໆ ເພິ່ນກໍເອົາມາໃຫ້ເນາະ ເພິ່ນເອົາມາໃຫ້. ແລ້ວກໍມີອີກຢ່າງໜຶ່ງເນາະ.